ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວພອນກະມາຮັບຈ້າງເພິ່ນຄືເກົ່າເນາະພີ່ນ້ອງ. ຄືວ່າແລ້ວເນາະ ຄົນເຮົາເກີດມາກໍຕ້ອງມີເຮັດມີກິນເນາະພີ່ນ້ອງເນາະ. ມາຮັບຈ້າງເຈ້ເພິ່ນ ຢືນຢູ່ນີ້ແຫຼະພີ່ນ້ອງ ນີ້ຮະ. ເພິ່ນກໍອອກມາເຮັດວຽກຢູ່ນີ້ຄືກັນເນາະ ເພາະວ່າອັນນີ້ກໍແມ່ນຂອງເພິ່ນເບິດເນາະພີ່ນ້ອງ. ຊັ້ນລະເນາະພີ່ນ້ອງ ມື້ນີ້ກໍຊິມາໃຫ້ຄວາມຮູ້ກັນຈັກໜ່ອຍເນາະ. ກໍຊິໄດ້ເອົາກ້ວຍຂຶ້ນມາປັ່ນເນາະ ປັ່ນແລ້ວກໍຊິໄດ້ພາໄປເບິ່ງນ້ຳໝັກເນາະ. ຊັ້ນລະເນາະພໍ່ແມ່ພີ່ນ້ອງ ບ່າວພອນກໍຊິໄດ້ເຮັດວຽກເນາະ ບັດນີ້ເນາະ. ຊັ້ນລະເນາະພໍ່ແມ່ພີ່ນ້ອງ ກະເຮົາກະໄດ້ປັ່ນແບບນີ້ແລ້ວ ແລ້ວຊິພາໄປເບິ່ງວິທີໝັກເນາະພີ່ນ້ອງເນາະ. ໄປ ບ່າວພອນຊິພາໄປເບິ່ງ. ນີ້ເນາະພໍ່ແມ່ພີ່ນ້ອງ ເຄື່ອງໝັກກະມີນ້ຳຫົວເຊືອດຕົວນີ້ເນາະພໍ່ແມ່ພີ່ນ້ອງ ຟຸຍລະຕຸກພີ່ນ້ອງ ແລ້ວກະເກືອໃສ່ຕາມຂະໜາດ ສອງຖົງ ສາມຖົງພີ່ນ້ອງ. ແຕ່ວ່າເອົາເປັນຖົງນ້ອຍເນາະພີ່ນ້ອງເນາະ. ຕົວນີ້ສອບໜຶ່ງເນາະ ເກືອໃສ່ເປັນຖົງເນາະພີ່ນ້ອງ. ແລ້ວກະມີກາກນ້ຳຕານ ໃສ່ກາກນ້ຳຕານນຳເນາະ. ສາມຟຸຍນີ້ແມ່ນໃສ່ກາກນ້ຳຕານຖັງໜຶ່ງເນາະ ຖັງໜຶ່ງແບບນີ້ພີ່ນ້ອງ. ນີ້ ໃສ່ຖັງໜຶ່ງແບບນີ້ລະພີ່ນ້ອງ. ນີ້ເນາະ ບ່າວພອນໝັກໄວ້ມື້ວານນີ້ກັບເຈ້ໃຫຍ່ເພິ່ນເນາະ. ນີ້ ໃສ່ຟຸຍແບບນີ້ແຫຼະພີ່ນ້ອງ ໝັກໄວ້ໃຫ້ໝູ ນີ້ເນາະພີ່ນ້ອງ. ໝູກໍໄດ້ ຄອກນີ້ ຄອກນີ້ ມີໝົດທຸກຄອກເລີຍພີ່ນ້ອງ ນີ້ເນາະ. ນີ້ພີ່ນ້ອງເອີຍ ມີໝົດທຸກຄອກເລີຍ. ຊັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ ຈັ່ງໃດກໍຝາກເປັນກຳລັງໃຈໃຫ້ກັບບ່າວພອນແດ່ເດີ ເບິດສູ່ຜູ້ສູ່ຄົນເນາະ. ຈັ່ງຊີ້ແຫຼະພີ່ນ້ອງ ທີ່ວ່າບ່າວພອນມາເຮັດວຽກເຮັດງານເນາະ ນຳເຈ້ເພິ່ນ ທາງເຈົ້າຂອງບ້ານພັກເພິ່ນນັ້ນແຫຼະເນາະ. ບ່າວພອນກໍມາເຮັດວຽກ ຕອນແລງມາກໍໄປເອົານ້ຳໝູເນາະ ພໍ່ແມ່ພີ່ນ້ອງເນາະ. ໄປເອົານ້ຳເຝີນ້ຳຮ້ານພີ່ນ້ອງ ມາແລ້ວກໍປະສົມກັບຮຳກັບຫົວອາຫານ ເກືອໝູພີ່ນ້ອງ ໃຫ້ໝູກິນເນາະ. ວຽກງານບ່າວພອນແຕ່ລະມື້ແບບນີ້ແຫຼະພີ່ນ້ອງ ໄປເອົາທຸກໆຕອນແລງເນາະ ນ້ຳເຝີກໍໄດ້ພີ່ນ້ອງ. ແລ້ວກໍຊິໄດ້ເຮັດຄລິບເຮັດອັນນັ້ນໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເບິດສູ່ຜູ້ສູ່ຄົນເນາະ. ຈັ່ງໃດກໍຝາກຕິດຕາມ ຝາກກົດໄລເປັນກຳລັງໃຈໃຫ້ກັບບ່າວພອນແດ່ເດີ ເບິດສູ່ຜູ້ສູ່ຄົນເນາະ. ທາງບ່າວພອນກໍຊິໄດ້ຈົບຄລິບແຕ່ເທົ່ານີ້ເນາະ ເພາະວ່າຟ້າວເຮັດວຽກໃຫ້ເພິ່ນເນາະ ເພາະວ່າມາຮັບຈ້າງເພິ່ນເດ້ ອາໄສເວລາວ່າງ ແລ້ວກໍຂອບເຈ້ເພິ່ນວ່າ ມື້ນີ້ເຮົາຊິເອົາຄລິບເທົ່າຫັ້ນນາທີ ເທົ່ານີ້ນາທີເນາະ ແລ້ວກໍເຮົາກໍມາເຮັດຄລິບ ເພິ່ນກໍບໍ່ວ່າຫຍັງເນາະພີ່ນ້ອງເນາະ. ເພາະວ່າບ່າວພອນກໍໄດ້ເງິນເປັນລາຍວັນ ວັນລະ 200,000 ບາງມື້ກໍ 250,000 ບາງມື້ກໍ 300,000 ພີ່ນ້ອງ. ເປັນບາງມື້ເນາະທີ່ວ່າໄດ້ ແຕ່ວ່າຂາດໂຕລະແມ່ນມື້ໜຶ່ງ 200,000 ບໍ່ຫຼຸດແລ້ວເນາະ. ຕອນແລງທີ່ວ່າໄປເອົານ້ຳໝູຫັ້ນກະ ໂຕນັ້ນຫັ້ນບ່າວພອນກະໄດ້ເປັນເດືອນເນາະ ເດືອນໜຶ່ງ 600,000 ພີ່ນ້ອງ ແລ້ວມາໃສ່ເງິນວັນອີກ ວັນໜຶ່ງ 200,000 ຫຼື 300,000 ເນາະ. ແລ້ວແຕ່ມື້ ມື້ທີ່ວ່າເຮັດວຽກຈົນຄ່ຳເນາະ ບາງມື້ນີ້ບ່າວພອນນີ້ເຮັດວຽກນີ້ຈົນ 7 ໂມງ 8 ໂມງ ຈັ່ງຄ່ອຍໄດ້ເມືອເຮືອນ ບາງມື້ເນາະ. ຄືພໍ່ແມ່ FC ຖາມມາຫັ້ນແຫຼະເນາະ ເຮັດວຽກໜັກບໍ່ບ່າວພອນ? ກະຖືວ່າສົມຄວນ ກະຖືວ່າໜັກເຕີບເນາະ ວຽກໜັກເບົາເອົາສູ້ພີ່ນ້ອງ. ເຮົາມີມືມີຕີນ ເຮົາຊິໄປນອນຢູ່ລ້າໆບໍ່ໄດ້ເນາະ ເພາະວ່າເຮົາບໍ່ໄດ້ພິການ ບໍ່ໄດ້ເສຍອົງຄະເນາະ ຊິຖ້າຄົນອື່ນ ແບບນອນກິນນຳຄົນອື່ນນີ້ ມັນກໍເປັນໄປບໍ່ໄດ້ເນາະ. ເຮົາມີມືມີຕີນ ເຮົາກໍຕ້ອງເຮັດຕ້ອງສ້າງເນາະພີ່ນ້ອງເນາະ. ຄືຄວາມຮູ້ນີ້ຄືກັນເນາະ ເຮົາບໍ່ເຂົ້າໃຈຕົວໃດ ຜູ້ທີ່ວ່າເຂົາເຈົ້າເຮັດເປັນ ເຮົາກໍໄປຖາມເບິ່ງເຂົາເຈົ້າ ສອບຖາມວ່າ ອາຊີບແບບນີ້ທີ່ວ່າເພິ່ນເຮັດແນວໃດ ເປັນຈັ່ງໃດເນາະ ເຮົາກໍຕ້ອງໄປຖາມເພິ່ນເບິ່ງເນາະ. ແລະວ່າຄວາມຮູ້ທຸກຢ່າງນີ້ທີ່ວ່າເພິ່ນມີ ເພິ່ນກໍບໍ່ຂີ້ຖີ່ດອກເນາະພີ່ນ້ອງ ເພິ່ນຈະບອກເນາະ. ເພິ່ນບອກແລ້ວ ເຮົາກໍລອງເອົາມາເຮັດຕາມເບິ່ງວ່າ ວິທີນັ້ນມັນໄດ້ຜົນຫຼືບໍ່ໄດ້ຜົນເນາະ. ຕົວນີ້ມັນກໍຈະເປັນບົດຮຽນອີກບົດຮຽນໜຶ່ງເນາະພີ່ນ້ອງ. ຄືບ່າວພອນນີ້ກໍຮຽນມາກໍບໍ່ຈົບເນາະ ຮຽນເຂົ້າໂຮງຮຽນມາກະຮຽນບໍ່ຈົບ ແຕ່ວ່າຄວາມຮູ້ນີ້ກະຖືວ່າມີພໍໄດ້ເຮັດກິນພີ່ນ້ອງ ພໍບໍ່ເສຍຊາດລູກຜູ້ຊາຍພີ່ນ້ອງເອີຍ. ແຕ່ວ່າບ່າວພອນນີ້ມັກຊອກຫາຄວາມຮູ້ເນາະ ທຸກຢ່າງ ຄົນອື່ນເຮັດໄດ້ ເຮົາກໍຕ້ອງເຮັດໄດ້ເນາະພີ່ນ້ອງ. ແບບນີ້ແຫຼະເນາະພີ່ນ້ອງ ຈັ່ງໃດກໍເອົາໃຈຊ່ອຍບ່າວພອນແດ່ເດີ ເບິດສູ່ຜູ້ສູ່ຄົນເນາະ. ບ່າວພອນກໍຊິໄດ້ຈົບຄລິບແຕ່ເທົ່ານີ້ເນາະ ເພາະວ່າຊິໄດ້ໄປເຮັດວຽກໃຫ້ເພິ່ນເນາະ. ມື້ນີ້ກໍມາໃຫ້ຄວາມຮູ້ກັນເລັກໆນ້ອຍໆເນາະ ຄືຄວາມຮູ້ນີ້ມັນບໍ່ຍ່າງມາຫາເຮົາພີ່ນ້ອງເນາະ ເຮົາຕ້ອງຍ່າງໄປຫາມັນເນາະ. ຜູ້ໃດທີ່ວ່າບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ ກະເບິ່ງຕາມຄລິບຕາມໂທລະສັບກໍໄດ້ເນາະ ມັກວິຊາຊີບຕົວໃດເນາະ ເຮົາກໍເຂົ້າໄປເບິ່ງ ແລ້ວກໍເຮັດຕາມວິທີນັ້ນ ມັນກໍໄດ້ເນາະພີ່ນ້ອງເນາະ. ຊັ້ນແຫຼະເນາະພີ່ນ້ອງ ບ່າວພອນຂໍຈົບຄລິບແຕ່ເທົ່ານີ້ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ກັບບ່າວພອນແດ່ເດີ ເບິດສູ່ຜູ້ສູ່ຄົນເນາະ. ສະບາຍດີພໍ່ແມ່ພີ່ນ້ອງ. ປິດທ້າຍດ້ວຍ ຂໍໃຫ້ພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ ຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີເນາະ. ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເບິດສູ່ຜູ້ສູ່ຄົນເນາະ. ສະບາຍດີ.